ກຳລັງແຫມຄັກເລີຍ. ສະບາຍດີ ແລະ ສະຫວັດດີຍາມຄ່ຳ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ມື້ນີ້ເນາະພີ່ນ້ອງ ບັນຍາກາດດີໆ ລົມພັດເຢັນ ຄືລົມໜາວເດືອນ 1 ເດືອນ 2 ເລີຍ ທັງທີ່ເຂົ້າເດືອນ 4 ລາວແລ້ວເນາະ. ຖືກມື້ໜາວເລີຍ ບ່າວຕ້ອມຊື້ຊີ້ນດາດມາສູ່ກິນມື້ນີ້. ພໍດີເພິ່ນເລີກວຽກແລ້ວ ເພິ່ນກະແວະຕະຫຼາດເນາະ ລົງຕະຫຼາດເອງ ຊື້ຜັກ ຊື້ໝູ ຊື້ກຸ້ງ ຊື້ປາໝຶກມາ. ສາວສຸກກະລົງມືໄປລ້າງ ຫັ່ນ ຊອຍມາ ພໍດີຕາເວັນຕົກຄ່ຳເລີຍພີ່ນ້ອງ. ກຳລັງດາດເນາະຕອນນີ້ ແຫມພໍດີ ລອບແລກຫັ້ນ ໃຜຊິແຮງແດ່. ມື້ນີ້ຢູ່ໝູ່ບ້ານສາວສຸກ ພີ່ນ້ອງ ເພິ່ນພາກັນເຮັດກະທົງລ້າງບ້ານເນາະ ຮອບຄ່ຳ. ແມ່ຫວາກັບຕູ້ຂຽວພາກັນລົງໄປຕັ້ງແຕ່ 5 ໂມງ. ສາວສຸກກັບບ່າວຕ້ອມກະຊິກິນຖ້າເນາະ ປະມານຈັກໜ້ອຍກະໜ້າຊິຂຶ້ນມາແລ້ວ. ເພິ່ນວ່າປະມານ 7 ໂມງເຮັດພິທີແລ້ວ. ໂອ້ ແຫມແລ້ວ ຫຼືວ່າໄຟແຮງ. ລົມເຢັນພໍດີຢູ່ພີ່ນ້ອງ. ຄິດວ່າເດືອນ 4 ລາວແລ້ວ ມັນຊິບໍ່ມີລົມເຢັນແບບນີ້ແລ້ວ. ດາດແປ້ງນົມກ່ອນ. ດຸກດິກ ຢຸດ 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 ດຸກດິກຊິຂຶ້ນມາ. ຊື້ແບບນີ້ເນາະພີ່ນ້ອງ ຢູ່ອັນຕະຫຼາດ ຫຼືວ່າຢູ່ຊີພີ ສຸດຄຸ້ມພີ່ນ້ອງ. ແພັກລະເທົ່າໃດເກາະ? ແພັກ 60 ພັນ. ແພັກ 60 ພັນ. ແພັກລະ 90 ກວ່າບາດເນາະພີ່ນ້ອງ. ໃສ່ 30 ກີບລົງໄປເນາະ ແລ້ວກະກຸ້ງ. ກຳລັງແຫມຄັກເລີຍພີ່ນ້ອງ. ສະບາຍດີ ກິນຊີ້ນດາດມື້ນີ້ພີ່ນ້ອງມາ ໄຟຈົນໄໝ້. ເຈົ້າລືມພິກ ເອົາແຕ່ ຢູ່ນີ້ ມົວແຕ່ຊິມ ຈົນລືມພິກ. ກິນຊີ້ນດາດກັບສາວສຸກ ເປັນອາຫານສະໝຸນເຮົາແທ້ໂຕນີ້. ເອົາຈານໃຫ້ຂ້ອຍເລີຍໂຕນີ້ ດຽວແບ່ງໄວ້ ໂຕກຽວມາກິນຕາມຫຼັງພີ່ນ້ອງ. ກິນຖ້າສາວໂຕກຽວກັບແມ່ເພິ່ນ ຈັກໜ້ອຍເພິ່ນມາ. ລົງຕາເວັນພຸ້ນບໍ? ລົງຕອນ 5 ໂມງ. ເບິ່ງ ຊີມເບິ່ງ. ສຸກແລ້ວ ເອົາເລີຍ. ເອົາໄມ້ຄີບຖົ່ວໃຫ້ຂ້ອຍແດ່ອັນໃໝ່ ອັນນີ້ຂ້ອຍຊິຄີບອັນດິບ. ອະລ່ອຍມາກ. ອັນແຈ່ວຊີຟູດເຈົ້າກະຈ້ຳກັບປາໝຶກແຫຼະເດ້. ມີແຈ່ວຊີຟູດນຳໄດ໋ພີ່ນ້ອງ ຈ້ຳກັບປາໝຶກ. ເອີ ນາງປັ່ນໄວ້ໃຫ້ແຕ່ດົນໆພຸ້ນ ຍັງຢູ່. ອາກາດເໝາະເລີຍມື້ນີ້ເນາະ. ເນາະ. ອາກາດເຢັນ. ອາກາດເຢັນແບບພໍດີຢູ່ນະ ພໍດີນັ່ງຫຼິ້ນເນາະ. ມາເດີພໍ່ແມ່ພີ່ນ້ອງ FC ມາກິນຊີ້ນດາດນຳກັນເນາະ ຫຼືວ່າໝູກະທະຝັ່ງໄທເພິ່ນເອີ້ນ. ໄຟເຮົາກະແຮງໄດ້ໃຈເດ້ ສຸກລະ. ຊິດາດອີກກ່ອນ ຄວາມໄຟໄດ້. ແປ້ງນົມນີ້ແຫຼະເພິ່ນນານສຸກ. ເປັນໃດ ແຊບບໍ່? ແຊບ. ກິນຫຼາຍຄົນແຫຼະ ແຊບຍາດກັນ. ແມ່ນ. ສຸກຈົນບໍ່ທັນ. ລົງຕະຫຼາດເອງເລີຍມື້ນີ້ພີ່ນ້ອງ. ລົງຕະຫຼາດເອງ ບ່າວຕ້ອມຊື້ຄົບເສີຍໄດ໋. ໄດ້ທັງເຫັດເຂັມ ໄດ້ທັງເສັ້ນລອນຫັ້ນເດ ຫຼືວ່າເສັ້ນລອນລົງ. ຊື້ຄົບທຸກຢ່າງ. ກິນກັບນ້ຳຈິ້ມຄຸນນິດ. ຫຍອກຂາວຄືຢາກຫຍາບເນາະ. ເກົ່າເພິ່ນອ່ອນ. ຄືຫຍາບອັນນີ້ ຊື້ຜິດຮ້ານບໍ່? ຖ້າຂ້ອຍຊື້ ຂ້ອຍຊິບອກເອົາໂຕອ່ອນໆໃຫ້ແດ່ເດີ. ຢາກໄດ້ໂຕອ່ອນໄດ໋. ບາງເທື່ອກໍເລືອກເອົາກ່ອນ ເຂົາຈຶ່ງຈັບໂຕງາມໃຫ້. ວ່າຊັ້ນແລ້ວເພິ່ນຢາກເອົາໂຕຂີ້ຮ້າຍໃຫ້ໂລດແຫຼະພີ່ນ້ອງ ແມ່ຄ້າຫາຢູ່ຕະຫຼາດນະ ຫຼືວ່າໂຕເກົ່າ. ມື້ນີ້ເນາະພີ່ນ້ອງ ສາວສຸກວ່າຈະມາເວົ້າເລື່ອງດຣາມາທີ່ກຳລັງເກີດຂຶ້ນຕອນນີ້ເນາະ ເຊິ່ງເພິ່ນເມັ້ນກັນເຂົ້າມາກະຖືວ່າຫຼາຍພໍສົມຄວນເນາະ ຕັ້ງແຕ່ສາວສຸກລົງຄລິບບອກພີ່ນ້ອງ FC ໄປວ່າ ມີນ້ອງ ກຳລັງມີນ້ອງ ກຳລັງຕັ້ງທ້ອງຫັ້ນແຫຼະ ພີ່ນ້ອງ. ບ່າວຕ້ອມກໍດີໃຈຂະໜາດພີ່ນ້ອງ ໃຫ້ສາວສຸກໄປກວດຢູ່ໄທປອດໄພ ແລ້ວກໍຈັ່ງມາແຈ້ງພໍ່ແມ່ພີ່ນ້ອງ FC ເນາະ. ບ່າວຕ້ອມເພິ່ນນະ ອັນຢາກໄດ້ຜູ້ຊາຍ ໄດ້ຜູ້ຊາຍສົມໃຈ ໄດ້ຜູ້ຊາຍສົມໃຈພີ່ນ້ອງ. ນັ່ງຍິ້ມຢູ່ຄົນດຽວ ດີໃຈ ໄດ້ຜູ້ຊາຍ. ສາວສຸກລະວ່າ ອັນ ໄດ້ຜູ້ຊາຍແລ້ວເບິ່ງເອົາ ຄືນ້ອງມິວນີ້ແຫຼະ. ກຳລັງເປັນໄວຈັບປູໃສ່ດົງເລີຍນ້ອງມິວ ປີ 2 ເດືອນ. ລ່ອນກໍບໍ່ຕັດເນາະ ບໍ່ໄດ້ຕັດ. ດຶງເອົາກໍໄດ້ ດຶງເອົາເລີຍ ຟ້າວແຮງກໍເລີຍບໍ່ໄດ້ຕັດ. ຄືພີ່ນ້ອງ FC ເພິ່ນກະດຣາມາຫຼາຍ ເພິ່ນເຫັນສາວສຸກທ້ອງໃຫຍ່ ເພິ່ນວ່າເນາະ ເພິ່ນກະສັງເກດຫຸ່ນສາວສຸກຫຼາຍຄລິບແລ້ວ ເພິ່ນວ່າເນາະ. ສຳລັບພີ່ນ້ອງ FC ທີ່ວ່າເພິ່ນກະເບິ່ງອອກເນາະ ພີ່ນ້ອງເພິ່ນກະຮູ້ ບາງເທື່ອເພິ່ນກະບໍ່ໄດ້ເມັ້ນເນາະ. ແມ່ນ ອັນນີ້ສາວສຸກຮູ້ຢູ່ແລ້ວວ່າພີ່ນ້ອງ FC ຕ້ອງເບິ່ງອອກ. ສາວສຸກກະນຸ່ງເຄື່ອງປົກກະຕິພີ່ນ້ອງ. ສິ່ງທີ່ພີ່ນ້ອງ FC ເພິ່ນດຣາມາມານັ້ນກໍຄືສາວສຸກທ້ອງໃຫຍ່ເນາະ ເພິ່ນວ່າເນາະ ແບບເພິ່ນດຣາມາຫຼາຍ ທ້ອງກ່ອນແຕ່ງອີ່ຫຍັງປະມານນີ້ເນາະ. ສາວສຸກກະໄດ້ອ່ານຄອມເມັ້ນຫຼາຍເຕີບເນາະ ແລ້ວກະມີພີ່ນ້ອງ FC ຈຳນວນຫຼາຍເພິ່ນກະໃຫ້ກຳລັງໃຈເນາະ. ສາວສຸກກະດີໃຈຫຼາຍໆ ທີ່ພີ່ນ້ອງ FC ເພິ່ນໃຫ້ກຳລັງໃຈສາວສຸກ ແລະ ໃຫ້ຄຳແນະນຳສາວສຸກເນາະ ແມ່ນ ພີ່ນ້ອງ ໃນເລື່ອງການຮັກສາຕົນເອງ ຫຼືວ່າບຳລຸງຄົນນ້ອຍເນາະ. ຂໍກາບຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີເນາະ ທີ່ໃຫ້ກຳລັງໃຈສາວສຸກ ທີ່ວ່າເພິ່ນເຂົ້າໃຈສາວສຸກເນາະພີ່ນ້ອງ. ບ່າວຕ້ອມກໍບໍ່ຢາກໃຫ້ຫຼາຍໆຄົນໄປເມັ້ນແບບນັ້ນເນາະ ພຽງເນາະ ເພາະວ່າ ເພາະວ່າເຮົາກໍໄດ້ ອັນ ແຕ່ງດອງກັນຮຽບຮ້ອຍແລ້ວເນາະພີ່ນ້ອງ. ແມ່ນ ແລະກະທີ່ສຳຄັນ ກ່ອນແຕ່ງດອງເຮົາກະໄດ້ເຮັດໃບແຕ່ງງານເນາະ. ແມ່ນ ບ່າວຕ້ອມກໍໄດ້ເຮັດໃບແຕ່ງງານ. ໄດ້ເຮັດໃບແຕ່ງງານ ກ່ອນຊິໄດ້ແຕ່ງງານ ເພື່ອຊິເອົາມາໂຊໃນມື້ງານແຕ່ງເນາະ. ມັນຕ້ອງ ແມ່ນ ມີໃບ ອັນໃບສຳຄັນໃນການແຕ່ງງານ. ແມ່ນ ກ່ອນເຮັດດອງຕ້ອງໄດ້ແລ່ນໃບໂຕນີ້. ເຮົາກໍໄດ້ແລ່ນໃບໂຕນີ້ແລ້ວກ່ອນງານແຕ່ງເນາະພີ່ນ້ອງ. ແລ້ວກະ ແມ່ນ ແຕ່ງງານ ກະເປັນທະຫານກະຊິແລ່ນຍາກແດ່. ແມ່ນ ແລ່ນຍາກ. ຫຼາຍຄົນເພິ່ນກໍໜ້າຊິຮູ້ດອກພີ່ນ້ອງ ວ່າທະຫານເຂົາແຕ່ງງານ ເຂົາຊິໄດ້ແລ່ນໃບນັ້ນໃບນີ້. ແມ່ນ ເພື່ອຊິໄດ້ສ້າງຄອບຄົວນະພີ່ນ້ອງ. ເຮົາ ເພື່ອກະຂັ້ນເທິງເພິ່ນ ເພື່ອຂັ້ນເທິງເພິ່ນຊິເຊັນໃຫ້ຫຍັງຮຽບຮ້ອຍ. ເຮົາກະໄດ້ເຮັດຖືກກັນຕາມຫຼັກການແລ້ວເນາະພີ່ນ້ອງ. ແມ່ນ ໃບແຕ່ງດອງ ຫຼືວ່າຝັ່ງໄທເພິ່ນເອີ້ນວ່າທະບຽນສົມລົດເນາະ. ເຮົາກະໄດ້ເຮັດແລ້ວແລ້ວເນາະ ແລ້ວກະໄດ້ຈັດງານເປັນທີ່ຮຽບຮ້ອຍແລ້ວເນາະ. ຄືສາວສຸກກະໄດ້ເຮັດຖືກຕາມຫຼັກການເບິດແລ້ວເນາະພີ່ນ້ອງ. ເຖິງວ່າຊິທ້ອງກະບໍ່ແມ່ນທ້ອງບໍ່ມີພໍ່ເນາະພີ່ນ້ອງ ກະທ້ອງມີພໍ່ເນາະ. ພີ່ນ້ອງ FC ຫຼາຍໆທ່ານເພິ່ນກະເຂົ້າໃຈເນາະພີ່ນ້ອງ ໃຫ້ກຳລັງໃຈສາວສຸກ ແມ່ນ ເຂົ້າມາຫຼາຍ. ສາວສຸກກະ ຫຼາຍຄົນເພິ່ນກໍເຂົ້າໃຈເນາະ. ຢ່າ ດີໃຈທີ່ພີ່ນ້ອງ FC ເພິ່ນເຂົ້າໃຈ. ສາວສຸກກະຄິດຫຼາຍພີ່ນ້ອງຊ່ວງນີ້. ອີກຢ່າງກໍມີ ຫຼັງຈາກລົງຄລິບທີ່ວ່າມີນ້ອງ ແລ້ວກະມີ FC ມາເມັ້ນຫຼາຍຄົນເນາະ ພຽງເນາະ. ບາງໜຶ່ງເມັ້ນທາງລົບ ບາງຄົນກໍເມັ້ນທາງບວກ. ສ່ວນເມັ້ນທາງບວກກໍດີພີ່ນ້ອງເນາະ ທີ່ພີ່ນ້ອງ FC ໃຫ້ກຳລັງໃຈສາວສຸກ. ຈັ່ງໃດກໍບ່າວຕ້ອມກໍເຮັດຖືກຕ້ອງຕາມປະເພນີຮຽບຮ້ອຍເນາະ ພຽງເນາະ. ເຊິ່ງວ່າໃບກ່ຽວກັບແລ່ນ ກ່ຽວກັບຮອກທະຫານ ບ່າວຕ້ອມກໍແລ່ນຮຽບຮ້ອຍ. ຈັ່ງໃດກໍຢາກໃຫ້ພີ່ນ້ອງ FC ໃຫ້ກຳລັງໃຈສາວສຸກຊະພີ່ນ້ອງເນາະ. ສິ່ງໃດທີ່ມັນບໍ່ດີກໍບໍ່ໃຫ້ເມັ້ນຊະພີ່ນ້ອງເນາະ. ອີກຢ່າງ ອີກບໍ່ດົນກໍລູກບ່າວຕ້ອມກໍຊິເກີດແລ້ວພີ່ນ້ອງເນາະ. ຈັກໜ້ອຍພັດ ເກີດມາບັດໄປເຫັນເມັ້ນໃນນັ້ນໃນນີ້ ມັນກະຊິບໍ່ດີເນາະ ພີ່ນ້ອງເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ມາເປັນກຳລັງໃຈໃຫ້ເຮົາກັບສາວສຸກເນາະ ພີ່ນ້ອງເນາະ. ສາວສຸກຊ່ວງນີ້ເພິ່ນກະກຳລັງຖືພາແດ່ ເພິ່ນກະຢາກຄິດຫຼາຍແດ່ໜ້ອຍໜຶ່ງ ພີ່ນ້ອງເນາະ. ບ່າວຕ້ອມກະບອກເພິ່ນວ່າບໍ່ໃຫ້ຄິດຫຼາຍ ພີ່ນ້ອງເນາະ. ມີແຕ່ໃຜເມັ້ນບໍ່ດີກະລືມໄປ ພີ່ນ້ອງເນາະ. ເອົາຄຳເມັ້ນດີໆ ທີ່ພີ່ນ້ອງ FC ເພິ່ນເມັ້ນບອກເຮັດນັ້ນເຮັດນີ້ເນາະ ພີ່ນ້ອງ. ຫຼາຍຄົນ ພີ່ນ້ອງເນາະ ບາງຄົນເພິ່ນກະຝາກເງິນມາຊ່ອຍ ມາໃຫ້ຊື້ນົມຊື້ຫຍັງບຳລຸງເນາະ ສາວສຸກ. ແມ່ນ. ຈັ່ງໃດກະເປັນກຳລັງໃຈໃຫ້ເຮົາສອງຄົນເນາະ ພີ່ນ້ອງເນາະ. ບໍ່ໃຫ້ເວົ້າຊະເລື່ອງນັ້ນເລື່ອງນີ້ເນາະ. ບ່າວຕ້ອມກະແຕ່ງດອງຫຍັງລຽບຮ້ອຍ ເຮັດຖືກຕ້ອງຕາມປະເພນີເນາະ ພີ່ນ້ອງເນາະ. ອັນໃດທີ່ມັນຜ່ານໄປແລ້ວກະຜ່ານໄປເນາະ ພີ່ນ້ອງເນາະ. ປະມານນະ. ສາວສຸກກະຈະເກັບເອົາກຳລັງໃຈດີໆ ທີ່ພີ່ນ້ອງ FC ເພິ່ນສົ່ງເຂົ້າມາໃຫ້ສາວສຸກເນາະ, ບໍ່ວ່າຊິເປັນທາງຄອມເມັນ ຫຼືວ່າຊິເປັນທາງແຊັດສ່ວນຕົວເນາະ, ເພິ່ນກະສົ່ງກຳລັງໃຈໃຫ້ຄຳແນະນຳສາວສຸກເຂົ້າມາຫຼາຍໆເນາະ. ສາວສຸກກະຈະເກັບມາເປັນກຳລັງໃຈເນາະພີ່ນ້ອງ ທີ່ພີ່ນ້ອງ FC ເພິ່ນໃຫ້ກຳລັງໃຈສາວສຸກ ໃນສິ່ງທີ່ແບບດີໆ ຄອຍໃຫ້ຄຳແນະນຳເນາະ ໃຫ້ຄຳປຶກສາຫຼາຍຢ່າງຫຼາຍແນວເນາະ, ເພາະວ່າສາວສຸກກະເປັນແມ່ມືໃໝ່ເນາະ, ເພິ່ນກະໃຫ້ຄຳປຶກສາໃນການບຳລຸງຮັກສາເດັກໃນທ້ອງ ຫຍັງປະມານນີ້ແຫຼະພີ່ນ້ອງ. ສ່ວນຄອມເມັນທີ່ວ່າເພິ່ນດ່າມາເນາະ ສາວສຸກກະຈະພະຍາຍາມແບບປ່ອຍຜ່ານ ບໍ່ເກັບມາຄຽດເນາະພີ່ນ້ອງ, ມັນຈະມີຜົນຕໍ່ເດັກ ເພິ່ນວ່າເນາະ. ຢາກໃຫ້ແບບເດັກອອກມາແບບສົດໃສລ່າເລີງ ກະຄືບໍ່ຢາກໃຫ້ຄຽດຫັ້ນແຫຼະພີ່ນ້ອງ. ແມ່ນ. ພີ່ນ້ອງ FC ສົ່ງກຳລັງໃຈໃຫ້ສາວສຸກກະຫຼາຍໆ, ສາວສຸກກະດີໃຈຊາບຊຶ້ງໃນນ້ຳໃຈເພິ່ນທີ່ສຸດເລີຍ. ອີ່ມແລ້ວເນາະພີ່ນ້ອງ, ໂຕກຽວຫາກະມາກິນນີ້. ມາພັດພໍດີອັນໄຟເບິດແລ້ວ, ຈົ່ງໄວ້ໃຫ້ໂຕກຽວເພິ່ນເຂົ້າໄປຈຸ່ມຢູ່ໃນເອົາ. ມັນເດິກແລ້ວຕອນນີ້ພີ່ນ້ອງ, 2 ທຸ່ມເຄິ່ງ ຈະວ່າ 3 ທຸ່ມແລ້ວ. ຍັງຫຼາຍເຕີບຢູ່. ຫຼາຍ. ເອົາໄວ້ຈຸ່ມອີກ. ໄວ້ຈຸ່ມກິນເອົາ. ມື້ນີ້ກໍຖືວ່າແຊບຫຼາຍເນາະພີ່ນ້ອງ. ກ່ອນອື່ນເບິດເນາະ ສາວສຸກກໍຕ້ອງຂໍກາບຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ສົ່ງກຳລັງໃຈເຂົ້າມາໃຫ້ສາວສຸກເດີເນາະພີ່ນ້ອງ, ຄອຍໃຫ້ຄຳແນະນຳ ແລະ ຄຳປຶກສາເນາະ. ສາວສຸກກໍດີອົກດີໃຈຫຼາຍໆເນາະພີ່ນ້ອງ ທີ່ເພິ່ນຮັກແພງເນາະ. ສາວສຸກກະຈະເກັບເອົາກຳລັງໃຈດີໆທີ່ເພິ່ນສົ່ງເຂົ້າມາໃຫ້ເນາະ. ສາວສຸກກະຊິເກັບເປັນກຳລັງໃຈ ແລ້ວກະສູ້ຕໍ່ໄປເນາະພີ່ນ້ອງ. ຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຂໍໃຫ້ເຮັງໆລວຍໆເບິດສູ່ຜູ້ສູ່ຄົນ. ຂໍໃຫ້ຖືກຫວຍລາງວັນທີ 1 ເດີເນາະ ທີ່ເມດຕາຮັກແພງສາວສຸກ ຝາກເງິນໃຫ້ສາວສຸກຊື້ນົມເນາະພີ່ນ້ອງ. ຂໍໃຫ້ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຈົ່ງມີຄວາມສຸກກາຍສະບາຍໃຈເດີ. ແມ່ຫວາກະໄດ້ໄປເຮັດອັນກະທົງຢູ່ວັດລຽບຮ້ອຍແລ້ວເນາະພີ່ນ້ອງ, ກະຊິສະບາຍໃຈຂຶ້ນເນາະ. ແຕ່ເຮົາກະຍັງຊິປຶກສາຫາລືກັນເນາະ. ແມ່ນ. ປຶກສາຫາລືກັນວ່າຊິ ໄປຫາໝໍ ພາແມ່ຫວາໄປໂຮງໝໍພ້ອມສາວສຸກມື້ອື່ນ. ສາວສຸກນະຊິໄປຝາກທ້ອງເນາະພີ່ນ້ອງ. ແລ້ວກະຊິໃຫ້ແມ່ຫວາໄປລ້າງບາດອີກ. ຢາກລໍນ້ອງນ້ອຍເພິ່ນມາແຕ່ຝັ່ງໄທກ່ອນ. ເພິ່ນວ່າຊິມາໄວໆນີ້ເນາະ, ມາແຕ່ຝັ່ງໄທ ແລ້ວກະຢູ່ເຮືອນສອງຄົນ ແລ້ວກະຄົນໜຶ່ງກະພາແມ່ຫວາໄປຝັ່ງໄທ ປະມານນີ້ເນາະພີ່ນ້ອງ. ເພາະວ່າຊ່ວງນີ້ບ່າວຕ້ອມຍັງຄາຍາມ ແມ່ນ ຮັກສາຄວາມປອດໄພຢູ່. ຍັງເລືອກຕັ້ງຍັງບໍ່ແລ້ວ. ເລືອກຕັ້ງຍັງບໍ່ແລ້ວ ມັນກະຊິຫຍຸ້ງຍາກແດ່ຈັກໜ້ອຍພີ່ນ້ອງເອີຍ. ໄດ້ປະຈຳການຮ້ອຍວ່າຊັ້ນຊະ, ໄດ້ແບບໄປຍາມທຸກມື້ເລີຍ. ສາວສຸກກະຢາກພາແມ່ຫວາໄປຫາໝໍຢູ່ຝັ່ງໄທໄວໆເນາະພີ່ນ້ອງ. ຢາກໃຫ້ເພິ່ນກວດແບບລະອຽດກວ່ານີ້ເນາະ, ບໍ່ຢາກໃຫ້ຊະລາໃຈຫັ້ນແຫຼະພີ່ນ້ອງເອີຍ. ເພາະວ່າມັນຍັງບໍ່ໄດ້ລາມຫຼາຍເນາະ ແລະ ຢາກແບບໃຫ້ແມ່ເພິ່ນລອງຕັດສິນໃຈລອງເບິ່ງເນາະ ວ່າ ແມ່ນ ຢາກໃຫ້ອັນສະຫຼະນິ້ວທີ່ວ່າເພິ່ນເປັນບາດ ແລະ ເພື່ອຮັກສານິ້ວທີ່ເຫຼືອເນາະ. ມັນຊິດີກວ່າ ລອງຕັດສິນໃຈເບິ່ງກ່ອນ ລອງຕັດສິນໃຈ. ຕອນນີ້ບ່າວຕ້ອມກະກຳລັງສັ່ງຢາໃຫ້ພີ່ນ້ອງ. ແມ່ນ ຢາທາບາດແຜຂອງຄົນເບົາຫວານເນາະ. ລອງສັ່ງຢາລອງມາເບິ່ງ. ຢາກໃຫ້ສາວສຸກເບິ່ງວ່າເປັນຢາແບບໃດ. ເຂົາວ່າເປັນຢາທາພີ່ນ້ອງ. ເປັນຢາທາ ຢາທາ ແລ້ວກໍມັນເປັນແບບ ເປັນຄໍລາຟິວແດ່ ກິນຄໍລາຟິວລ້າງຊຳລະຮ່າງກາຍ ແລ້ວກໍທາຢາເອົາ. ມີຄໍລາຟິວເນາະ. ບ່າວຕ້ອມກຳລັງສັ່ງຢາໃຫ້ ບໍ່ຮູ້ວ່າຢາອັນຂອງປະເທດໃດນະພີ່ນ້ອງ. ແມ່ນ ເພາະວ່າ ລາຄາສູງຢູ່ເດ້. ເຂົາດີຫຼາຍຄົນ. ລາຄາ ຄົນຢູ່ບ້ານບ່າວອອບຫັ້ນ. ແມ່ນ. ຄົນຢູ່ບ້ານບ່າວຕ້ອມຫັ້ນດີຫຼາຍຄົນແລ້ວ. ແມ່ນ ເຂົາກໍວ່າ ແມ່ບ່າວຕ້ອມກໍເລີຍໄປຖາມໃຫ້. ເຂົາກໍວ່າມີຢາແບບເປັນຢາໂຄງການບໍ່ ຫຼືວ່າຢາໃດ ເຂົາສັ່ງໃນເຟສນະ. ແບບເປັນສະມາຊິກເນາະ ເວົ້າງ່າຍຊະ ເຂົາກໍເປັນສະມາຊິກກັບນັ້ນແຫຼະ ເຂົາກໍ ກັບບໍລິສັດເນາະ. ເອີ ກັບບໍລິສັດນັ້ນແຫຼະ ແລ້ວເຂົາສົ່ງຫາລະໄດ້ນະ. ໂອ້ ແລ້ວເຂົາກິນເປັນປະຈຳເລີຍ ເຂົາທາ ເຂົາສັ່ງເປັນປະຈຳ ແລ້ວເຂົາມາທາ ທາແລ້ວດີ ບາດແຜໃຫຍ່ກວ່າແມ່ຫວາຍເນາະ. ແມ່ນ ກໍດີ ບາດແຜໃຫຍ່ ບ່າວຕ້ອມກໍເລີຍວ່າຕັດສິນໃຈສັ່ງມາໃຫ້. ລອງສັ່ງເບິ່ງພີ່ນ້ອງ ເພາະວ່າລາຄາ ຄັນວ່າແມ່ຫວາເພິ່ນຍັງບໍ່ທັນຢາກໄປ ແມ່ນ ຕັດ ຍັງບໍ່ທັນຢາກໄປໄທ ຍັງບໍ່ທັນຢາກໄປຕັດ. ອື່ນກັນຊິຖາມເພິ່ນ. ແຕ່ກໍບໍ່ຢາກໃຫ້ອັນແມ່ຫວາຄິດດົນຫຼາຍພີ່ນ້ອງ. ຄັນວ່າຊິໄປຕັດກະບໍ່ພາທາກໍໄດ້ ຢາສັ່ງມາກະໄປ ລອງໄປໄທຊະກ່ອນ. ຄັນວ່າຍັງບໍ່ຢາກໄປກະທາຢາໂຕບ່າວຕ້ອມສັ່ງມາ. ເພາະວ່າພັນປາຍພຸ້ນນະພີ່ນ້ອງ ບ່າວຕ້ອມສັ່ງ 1600 ພຸ້ນ. 1600. ຕັດສິນໃຈໄວໆນີ້ ເຮົາກະ ລອງເບິ່ງກ່ອນ. ຊິພະຍາຍາມເວົ້າກັບແມ່ເພິ່ນອີກ ໃຫ້ບ່າວຕ້ອມລອງເວົ້າອີກມື້ອື່ນເຊົ້າເນາະ. ແມ່ ມື້ອື່ນເຊົ້າຊິຖາມ. ຊວນເພິ່ນໄປພ້ອມເລີຍ ໄປຝາກທ້ອງ ກໍເປັນໂຮງໝໍດຽວກັນທີ່ແມ່ຫວາໄປມື້ວານນີ້ແຫຼະພີ່ນ້ອງ. ໄປລ້າງບາດລໍກໍໄດ້ ຄັນວ່າຍັງບໍ່ທັນຢາກຕັດ ເພາະວ່າເພິ່ນລ້າງໃຫ້ນະ ມານະຖືວ່າແວບ ແວບລົງ ບໍ່ບວມ. ຄັນລ້າງ ໄປລ້າງໂຮງໝໍເມືອງກໍໄດ້ ໄປກໍໃຫ້ເຂົາລ້າງໃຫ້. ແລ້ວກະຄຸມອາຫານຫັ້ນແຫຼະພີ່ນ້ອງ ຊ່ວງນີ້ນະ ຄຸມອາຫານ ບໍ່ໄດ້ກິນແນວອັນຫວານແນວຫຍັງ ເຂົ້າເຈົ້າກໍໃຫ້ແມ່ຫວາຄຸມແດ່ແລ້ວ ບໍ່ໃຫ້ເພິ່ນກິນຫຼາຍ ອີ່ມຫຼາຍ. ພີ່ນ້ອງ FC ເພິ່ນກະບອກຢູ່ວ່າ ອັນ ໃຫ້ເນັ້ນກິນກັບເຂົ້າຫຼາຍກວ່າ ແບບມີລວກຜັກບໍ່ ມີຫຍັງຫັ້ນນະ. ເຂົ້າແລ້ວບໍ່ຢາກໃຫ້ເນັ້ນຫຼາຍ ມັນເປັນແປ້ງ ຕ້ອງເປັນເຂົ້າອັນກ້ອງ ເຂົ້າສີມ່ວງ ຈຶ່ງບໍ່ມີນ້ຳຕານ ເພິ່ນວ່ານະ. ທາງເຮົາຍັງບໍ່ທັນໄດ້ໄປເບິ່ງວ່າເພິ່ນຂາຍຢູ່ໃສເນາະ. ດຽວໄປເບິ່ງຢູ່ໃນເມືອງນີ້ແຫຼະ ຊິມີບໍ່. ສ່ວນຫຼາຍມັນກະຢາກຊື້ຍາກຢູ່ ບໍ່ຄືຢູ່ຝັ່ງໄທເນາະພີ່ນ້ອງ ຢູ່ແບບຫ້າງໂຕໃດກໍຄືວ່າມີຫັ້ນນະ ມັນສະດວກສະບາຍ. ຕອນນີ້ກະຄ່ຳແລ້ວພີ່ນ້ອງ ເລີ່ມໜາວແລ້ວ. ສຳລັບຄລິບນີ້ເຮົາກະ ອາກາດເຢັນໆແລ້ວພີ່ນ້ອງ ຊິອາບນ້ຳໄດ້ຫຼືບໍ່ເນາະ. ສຳລັບຄລິບນີ້ຝາກເປັນກຳລັງໃຈໃຫ້ຄອບຄົວສາວສຸກດ້ວຍການບໍ່ຂ້າມໂຄສະນາເດີ ໃຫ້ເຮົາມີກຳລັງໃຈເຮັດຄລິບຕໍ່ໄປເດີ. ສະບາຍດີ ບາຍບາຍ.